ເອົາ ກາບສະບາຍດີສະມາຊິກສາຍລົມເຢັນເຮົາເບິດສູ່ຜູ້ສູ່ຄົນ. ກະຂອງຫຼິ້ນໃໝ່ກະມາຮອດແລ້ວພີ່ນ້ອງ ມື້ນີ້ເນາະ. ຖືວ່າສັ່ງໄປກະສອງສາມມື້ພຸ້ນແຫຼະເນາະ ມາຮອດແລ້ວພີ່ນ້ອງເນາະ. ຖືວ່າດຽວຊິອັບເກດຊຸດງານ M100 ເຮົາໃໝ່ເນາະ ກະເລີຍວ່າ ໂຕໃດມັນມີບັນຫາກະສັ່ງໃໝ່ມາເນາະ. ຖືວ່າມາຮອດຮຽບຮ້ອຍແລ້ວພີ່ນ້ອງ ເປັນໂຕຊ່ວຍເລັ່ງເນາະ ເປັນແບຣນຂອງໄອ້ BSA ເນາະ. ເຮົາກໍບໍ່ເຄີຍໃຊ້ຈັກເທື່ອດອກ BSA ກໍໄດ້ ດຽວຊິເປີດໃຈລອງເບິ່ງ. ປົກກະຕິກໍໃຊ້ເປັນ Discovery ເນາະ ຕົວນີ້ກໍເປັນ BSA ເນາະ ເປັນໄອ້ສີ ກຳລັງຊູມຢູ່ທີ່ 4 ຫາ 14 ເນາະ ໄອ້ໜ້າເລນຢູ່ທີ່ໄອ້ 44. ຕົວນີ້ເປັນເສັ້ນເລັງ ເສັ້ນເລັງເປັນ FFP ພີ່ນ້ອງເນາະ ຂະຫຍາຍຕາມຊູມຕົວນີ້ເນາະ. ເຮົາກະບໍ່ເຄີຍໃຊ້ຈັກເທື່ອດອກເນາະ ແຕ່ວ່າເຮົາກະເພິ່ງເປີດໃຈລອງມາໃຊ້ເບິ່ງເປັນຈັ່ງໃດເນາະ. ເອົາ ດຽວມາເບິ່ງພີ່ນ້ອງ ທາງໃນມັນຖືວ່າເປັນແນວໃດ ຂອງຫຼິ້ນໃໝ່. ໂອ້ ຄັກໆໆໆ ນະ ຊົມໜ້າກ່ອນ. ໂຢ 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 ຄັກອີ່ຫຼີອັນນີ້. ໂອ້ ບອດີ້ຖືວ່າຄັກພີ່ນ້ອງ. ໂອ້ ຍາວຢູ່ເດ້ ຍາວກວ່າອັນໂຕເກົ່າເຮົາເນາະ ແລ້ວກະນ້ຳໜັກກະຊິໜັກກວ່າໂຕເກົ່າເຮົາຢູ່ເນາະ. ໜັກກວ່າໜ້ອຍໜຶ່ງ ບໍ່ຫຼຸດລື່ນກັນປານໃດເນາະ. ເປັນ BSA ພີ່ນ້ອງ ຕົວນີ້ ຍີ່ຫໍ້ BSA ເປັນຈັ່ງໃດເບິ່ງ ຄັກຂະໜາດ. ໂອ້ ຍາວເດ້ ຍາວຄັກອີ່ຫຼີ. ກະຊິເອົາມາອັບເກດໃນຊຸດ M100 ເຮົານີ້ແຫຼະ. ຄັກອີ່ຫຼີພີ່ນ້ອງ. ຝາ ມັນມີຝາມາໃຫ້ ຝາເປັນຝາກະດົກນະ ເຮົາບໍ່ຢາກໃສ່ເຮົາກໍຖອດອອກໄດ້ນະ ກະດົກທັງໜ້າຫຼັງ. ໂອ້ ຄັກຢູ່ເດ້ ດຽວເຊັກເບິ່ງຂອງ ຄັກໆໆ ພີ່ນ້ອງ. ຖືວ່າໄດ້ເລື່ອງ ເສັ້ນເລັງເດ້. ໂອ້ ຊິເຫັນບໍ່ ບໍ່ເຫັນເນາະ ກ້ອງມັນຊິບໍ່ເຫັນ. ເສັ້ນເລັງນ້ອຍຄັກ ນ້ອຍບາງຄັກແທ້ພີ່ນ້ອງເອີຍ ນ້ອຍແລ້ວກໍບາງ ໄດ້ເລື່ອງຢູ່. ເອົາ ຖືວ່າໄດ້ມາອັບເກດພີ່ນ້ອງເນາະ ຊິອັບເກດຊຸດ M100 ເຮົາ ເປັນໂມເດວຈາກຫຍັງອັນນີ້ Made in China FFP. ເອົ້າ China ກໍ China. ໄອ້ລະບົບຕົວນີ້ນະ ຈະເປັນ ມັນບໍ່ແມ່ນເຫຼັກແໜບພີ່ນ້ອງ ມັນເປັນລະບົບສະປຣິງເນາະ. ສະປຣິງເຂົາວ່າມັນຊິປັບງ່າຍກວ່າເຫຼັກແໜບເນາະ ແບບວ່າເຮົາປັບເສັ້ນເລັງເສັ້ນຫຍັງນີ້ເນາະ ເວລາເຮົາປັບນີ້ມັນຊິໄປໄວໄປດີກວ່າເນາະ ເຂົາວ່າໃຊ້ທົນກວ່າພວກເປັນເຫຼັກແໜບເນາະ. ໂມເດວ ຖືວ່າລັກສະນະໂດຍລວມຖືວ່າໂອເຄນະ. ມີ ອັນນີ້ທໍ່ເປັນທໍ່ລົດແສງນະ ທໍ່ລົດແສງແຖມມານຳ. ນີ້ເປັນທໍ່ລົດແສງ ຖ້າບໍ່ໃສ່ລົດແສງກໍຊິປະມານນີ້ເນາະ ຊິປະມານນີ້ ກໍບໍ່ໄດ້ຍາວປານໃດ. ຖ້າໃສ່ທໍ່ລົດແສງກໍມັນແບບວ່າຮູບຮ່າງມັນກໍຊິແບບວ່າດູດີຂຶ້ນມາແດ່ໜ້ອຍໜຶ່ງເນາະ ໃສ່ທໍ່ລົດແສງເຂົ້າໄປ ຖືວ່າຄັກເລີຍພີ່ນ້ອງ. ແຕ່ວ່າການອັບເກດເທື່ອໜຶ່ງກໍບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ສົມຄວນເນາະ ບອກວ່າສົມຄວນເລີຍ. ຈຸກ ເຮົາກໍໄດ້ ສົມຄວນກັບລາຄາ ຈຸກ ຈຸກອົກເລີຍເນາະ. ລາຄານີ້ 20 ປາຍໃບແສນພີ່ນ້ອງ ຄິດເອົາສ່ຳນັ້ນແຫຼະ. ຜູ້ໃດວ່າເຄື່ອງຂອງມັນຄືແພງແທ້ ຊຸດ M100 ຄືແພງແທ້. ຂະໜາດອັນ ເຮົາຜູ້ເຮັດເອງເນາະ ຜູ້ໃຊ້ເອງ ຜູ້ເຮັດ ຜູ້ປະກອບເອງນີ້ກໍສົມຄວນບອກວ່າຈຸກເລີຍ. ຄືເຮົາເວົ້າຫັ້ນແຫຼະ ໃຈບໍ່ມັກອີ່ຫຼີນີ້ຫຼິ້ນບໍ່ໄດ້. ໃຫ້ຢ້ຳຄຳນີ້ເລີຍວ່າໃຈບໍ່ມັກອີ່ຫຼີຫຼິ້ນບໍ່ໄດ້ເນາະ. ລາຄາແຕ່ລະອັນແຕ່ລະຢ່າງນີ້ມັນສົມຄວນເນາະ. ອັນນີ້ກໍເຮົາໄດ້ມາໃນລາຄາ 20 ປາຍໃບແສນພີ່ນ້ອງ ສົມຄວນຢູ່ ຈຸກເຕີບໜຶ່ງເຮົາກໍໄດ້ເນາະ. ດຽວກໍຊິອັບເກດຂອງເຮົາມັນ ຊຸດ M100 ເຮົາມັນເລີ່ມມີບັນຫາເນາະ ໜຶ່ງກ້ອງ ສອງນີ້ກໍເລົາທອງມັນກໍເລີ່ມຊຶກຫຼໍແລ້ວ. ດຽວເລົາທອງເຮົາກໍຊິປ່ຽນ ດຽວໄວ້ຄລິບໜ້າ ຄລິບໜ້າດຽວຊິມາສາທິດເນາະ ສອນວິທີປ່ຽນເລົາທອງ ສຳລັບສະມາຊິກທີ່ໄດ້ງານນຳເຮົາໄປນັ້ນແຫຼະ ເພິ່ນໄປຍິງໄປຫຍັງແຫຼະ ເພິ່ນຢາກປ່ຽນເລົາທອງຫັ້ນນະ ກໍຊິໄດ້ມີແນວທາງໃນການບອກເນາະ ວ່າເຮັດແນວໃດ ເຮັດແນວໃດຫັ້ນນະ. ແມ່ນ ແຕ່ວ່າໄວ້ຄລິບໜ້າພີ່ນ້ອງນະ. ຖືວ່າຕາມນີ້ແຫຼະພີ່ນ້ອງ ອັນນີ້ກໍໄດ້ ດຽວມາເບິ່ງ ຖືວ່າປັບງ່າຍເພິ່ນວ່ານະ ເສັ້ນເລັງເສັ້ນຫຍັງນີ້ຖືວ່າໂອເຄເພິ່ນວ່າ. ຈັ່ງວ່າເຮົາກໍບໍ່ເຄີຍໃຊ້ຈັກເທື່ອເນາະ. ຖ້າຈັບເບິ່ງກໍຄືແບບວ່າມີນ້ຳໜັກ ມີອັນຊົງຊິດີຢູ່ດອກເນາະ. ກຳລັງຊູມກັນນະ 4 ຫາ 14 ກຳລັງຊູມ. ອັນນີ້ປັບຫຼາພີ່ນ້ອງ ປັບຫຼາຢູ່ນີ້. ອັນນີ້ຄືປັບຫຼາ ປົກກະຕິມັນຊິ ບາງໂຕມັນຊິ ກ້ອງບາງລຸ້ນຊິມີປັບຫຼາຢູ່ນີ້ເນາະ ທາງໜ້າ ແຕ່ວ່າໂຕນີ້ປັບຢູ່ນີ້. ນີ້ ໂຕນີ້ຈະບໍ່ມີໄຟ ບໍ່ມີໄຟເສັ້ນເລັງ. ຈັ່ງວ່າຈັກຊິເປັນແນວໃດລະ ບໍ່ມີໄຟເສັ້ນເລັງ. ດຽວລອງມາໃຊ້ເບິ່ງ ເປີດໃຈໃຊ້ເບິ່ງເຮົາກໍໄດ້. ລາຄານີ້ຖືວ່າຈຸກເຕີບໜຶ່ງຢູ່ເນາະ. ແນວໃດລະ ເຮົາຊິອັບເກດເດ ອັບເກດອັນຊຸດ M100 ເຮົາ ກໍເລີຍວ່າໃຫ້ມັນໃຊ້ໄປດີໄປເລີຍເນາະ. ຕົວນີ້ກໍມາອັບເກດຕົວນີ້ ຖືວ່າຂອງແຖມ ເຂົາເຈົ້າໃຫ້ມາ ແຖມມາ ກໍຊິມີຜ້າເຊັດເລນນະ ຜ້າເຊັດເລນ. ອັນນີ້ຄືຜ້າເຊັດເລນ ແລ້ວກໍຄູ່ມືການໃຊ້ອີ່ຫຍັງແຫຼະ ຂອງເຂົາເຈົ້າຢູ່ນີ້ແຫຼະ. ຜ້າເຊັດເລນ ແລ້ວກໍມີໄອ້ຫົກຫຼ່ຽມໂຕ L ຫົກຫຼ່ຽມໂຕ L ແຖມມາສອງອັນ ແລ້ວກໍຈະມີຂາຈັບນະ ຂາຈັບ 11 ມິນ ສອງອັນ ເປັນແບບສູງ ແບບເຕ້ຍເນາະ ອາດຊິເປັນແບບສູງ ແບບສູງ 11 ມິນເນາະ ສອງຂາ ຊິປະມານນີ້ພີ່ນ້ອງ. ບໍ່ເຄີຍໃຊ້ຈັກເທື່ອ ເຮົາກໍໄດ້ເນາະ ໄດ້ຍິນແຕ່ເຂົາເຈົ້າວ່າລຸ້ນນີ້ມັນໃຊ້ດີ ເຂົາເຈົ້າວ່າ ບໍ່ຮູ້ຄືກັນເນາະ ເຮົາກໍໄດ້ ເຈົ້າວ່າໃຊ້ດີ ມັນເປັນລຸ້ນລະບົບໄອ້ກັນກະແທກ ກັນກະແທກໄດ້ດີ ແມ່ນ ທົນແຮງອັນດີຄອຍແທກ ແຮງກະແທກ ແຮງກະທົບໄດ້ດີ ເຂົາເຈົ້າວ່າ ກໍເລີຍຫາຊອກຫາແບບທີ່ມັນອັນນັ້ນເນຍເນາະ ຖືວ່າລາຄານີ້ກໍສູງເຕີບຢູ່ ກັນກະແທກເຮົາກໍຈຸກຫຼາຍເຕີບ. ເອົາ ດຽວໄວ້ EP ໜ້າພີ່ນ້ອງ ດຽວຊິມາໃຫ້ປ່ຽນສາຍທອງເຫຼືອງເນາະ ໃຫ້ສະມາຊິກໄດ້ເບິ່ງກັນ ເພາະວ່າເນາະ ບາງທີກໍສະມາຊິກຜູ້ທີ່ເພິ່ນໄດ້ງານນຳ ເພິ່ນຢາກປ່ຽນສາຍທອງເຫຼືອງ ເພິ່ນກໍເຮັດບໍ່ເປັນ ບາງທີກໍໄດ້ ເຮົາກໍຊິມາອະທິບາຍໃນຄລິບໜ້າພຸ້ນແຫຼະເນາະ ເຮົາກໍຊິປ່ຽນ ຊິບອກແນວທາງໃນການປ່ຽນເນາະ ມັນຈັ່ງບໍ່ຍາກເສຍເວລາ. ແຕ່ວ່າອັນນັ້ນຫັ້ນນະ ບາງຄົນກໍໃຊ້ໄປແລ້ວ ສົມມຸດວ່າເຮົາໃຊ້ໄປດົນໆ ແລ້ວເລົາມັນຫຼວມມັນຫຍັງ ແລ້ວເລົາກຽວມັນເລີ່ມບໍ່ດີແລ້ວ ເຂົາເຈົ້າກໍຢາກປ່ຽນຫັ້ນນະ ເຮົາກໍຊິມີແນວທາງໃຫ້ເນາະ. ເອົ້າ ຖືວ່າໄວ້ສ່ຳນີ້ເດີພີ່ນ້ອງເອີຍເນາະ ດຽວກໍຊິໄວ້ພົບພໍ້ກັນໃໝ່ EP ໜ້າ ຄລິບໜ້າພຸ້ນແຫຼະເນາະ. ຄລິບນີ້ກໍຖືວ່າໂອເຄເນາະ ຕາມນີ້ແຫຼະພີ່ນ້ອງ ຂອງແບຣນ BSA ເນາະ ລອງໃຊ້ເບິ່ງເປັນຈັ່ງໃດ. ເອົ້າ ຈົບຄລິບໄວ້ສ່ຳນີ້ພີ່ນ້ອງ.